ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄົນສູ່ຄົນເນາະ. ມື້ນີ້ບ່າວພອນຊິມາເວົ້າເລື່ອງກູ້ໄພໄທນ້ຳໃຈງາມ ພໍ່ແມ່ພີ່ນ້ອງເອີຍ ນີ້ເນາະ ນ້ຳໃຈຄົນໄທ ບ່າວພອນເວົ້າເລີຍ ທີ່ສຸດໃນໂລກເນາະ. ມີກູ້ໄພຄົນໜຶ່ງ ພໍ່ແມ່ພີ່ນ້ອງ ໄດ້ເກັບທອງເນາະ ຢູ່ຕຶກທີ່ຖະຫຼົ່ມ ສຕ ຕົງບໍ ຫຍັງຕຶກຫຍັງນະ ພໍ່ແມ່ພີ່ນ້ອງ ນັ້ນແຫຼະ. ເກັບທອງແລ້ວ ເພິ່ນກໍມີນ້ຳໃຈເນາະ ພໍ່ແມ່ພີ່ນ້ອງ ມາແຈ້ງວ່າໄດ້ເກັບທອງເນາະ. ໂອ້ ນີ້ເນາະ ຄົນໄທເນາະ ພໍ່ແມ່ພີ່ນ້ອງ ຖ້າເປັນປະເທດອື່ນນີ້ຍາກເນາະ ພໍ່ແມ່ພີ່ນ້ອງ. ແລະເພິ່ນກໍມາໃຫ້ເຈົ້າໜ້າທີ່ ແລ້ວກໍຕາມຫາເຈົ້າຂອງທອງ ແລ້ວກໍຈົນພົບເນາະ ພໍ່ແມ່ພີ່ນ້ອງ ເປັນຄົນທີ່ເຮັດງານຢູ່ຫັ້ນແຫຼະເນາະ ເປັນພະນັກງານທີ່ມາເຮັດການເຮັດງານ ຫຼືວ່າອີ່ຫຍັງຢູ່ໃນຫັ້ນແຫຼະເນາະ. ເພິ່ນລືມໄວ້ເນາະ ທອງນີ້ກໍເພິ່ນກໍສະສົມມາຫຼາຍປີ. ປາດໂທ້ ບ່າວພອນກໍຊື່ນຊົມໃນນ້ຳໃຈຄົນໄທອີ່ຫຼີເດ້. ຄົນໄທນີ້ ເວລາເພິ່ນໄດ້ເກັບຫຍັງນີ້ ສ່ວນມາກເພິ່ນຊິບໍ່ເອົາຂອງຄົນອື່ນເນາະ ຕາມທີ່ບ່າວພອນເຫັນຂ່າວມາເນາະ. ເຫັນຫຼາຍຂ່າວແລ້ວເດ້ ບາງຄົນໄດ້ເກັບ 5 ບາດ 10 ບາດ ກໍຕາມຫາເຈົ້າຂອງເນາະ. ນີ້ແຫຼະທຸກຄົນເອີຍ ນ້ຳໃຈຄົນໄທເນາະ ໄດ້ເກັບຂອງຄົນອື່ນ ເພິ່ນກໍຍັງໃຈດີເນາະ ໄປຕາມຫາເຈົ້າຂອງເນາະ. ຖ້າເປັນຢູ່ປະເທດລາວ ບ້ານບ່າວພອນນີ້ ໂອ້ຍເນາະ ພໍ່ແມ່ພີ່ນ້ອງເອີຍ ຖ້າເຈົ້າໄດ້ເຫ້ຍນີ້ ເຮັດແລ້ວໂລດເນາະ ເຈົ້າຊິໄດ້ຄືນນະ ບໍ່ມີວັນເນາະ. ບ່າວພອນໃຊ້ຄຳນີ້ເລີຍ ບໍ່ມີວັນຊິໄດ້ຄືນເນາະ ພໍ່ແມ່ພີ່ນ້ອງ. ຖ້າເຫ້ຍຫາຍແລ້ວກໍຄືຫາຍເລີຍເນາະ ບໍ່ມີທາງຊິໄດ້ຄືນເນາະ. ແຕ່ວ່າຢູ່ປະເທດໄທນີ້ ຄົນດີນ້ຳໃຈດີນີ້ຫຼາຍໆເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຂໍຊື່ນຊົມເນາະ ນ້ຳໃຈກູ້ໄພເພິ່ນເນາະ ພໍ່ແມ່ພີ່ນ້ອງ ໄດ້ທອງແລ້ວກໍຍັງມາສະເໜີ ແລ້ວກໍມາໃຫ້ທາງເຈົ້າໜ້າທີ່ເພິ່ນເນາະ ຕາມຫາເຈົ້າຂອງຈົນເຈີເນາະ ພໍ່ແມ່ພີ່ນ້ອງ. ໂອ້ ທອງກໍຫຼາຍເດ້ ພໍ່ແມ່ພີ່ນ້ອງ ຕາມບ່າວພອນເບິ່ງນີ້ກໍ ໂອ້ ເພາະວ່າເພິ່ນນີ້ສະສົມມາຫຼາຍປີແລ້ວເນາະ ພໍ່ແມ່ພີ່ນ້ອງ. ເພື່ອຊິຫາທອງຫາຫຍັງໄດ້ສ່ຳນີ້ ມັນກໍບໍ່ແມ່ນງ່າຍນະ ພໍ່ແມ່ພີ່ນ້ອງເອີຍ. ແຕ່ວ່ານີ້ແຫຼະເນາະ ໂຊກດີເນາະ ມາເຮັດເຫ້ຍຢູ່ໄທເນາະ ນ້ຳໃຈຄົນໄທເພິ່ນກໍຄິດເຫັນນະ ຄິດເຫັນໃສ່ແບບຄົນທີ່ເຂົາລຳບາກເນາະ ເພື່ອຊິເກັບສະສົມມາໄດ້ສ່ຳນີ້. ໂອ້ຍເນາະ ເງິນເດືອນ ເດືອນລະໝື່ນກວ່າບາດນີ້ ກິນໃຊ້ກິນຈ່າຍນີ້ ບໍ່ແມ່ນງ່າຍເດ້ ເພື່ອຊິຊື້ທອງເນາະ. ທຸກວັນນີ້ທອງ 1 ບາດໜຶ່ງກໍສີ່ຫ້າໝື່ນ ໂອ້ຍເນາະ ບ່າວພອນຄືຊິແບບບໍ່ມີປັນຍາຫາເງິນຊື້ດອກທຸກຄົນເນາະ. ທອງນີ້ບາດໜຶ່ງສີ່ຫ້າໝື່ນເນາະທຸກຄົນເນາະ ຊິເອົາເງິນຢູ່ໃສມາຊື້ເນາະ. ດີແລ້ວມາເຮັດເຫ້ຍຢູ່ໄທເນາະ ແຖມຢູ່ໃນຕຶກຖະຫຼົ່ມເນາະ. ຖືວ່າເຈົ້າຂອງທອງນີ້ເພິ່ນກໍຍັງມີໂຊກບຸນວາດສະໜາຂອງເພິ່ນເນາະ ພໍ່ແມ່ພີ່ນ້ອງ. ກໍຍັງມີຄົນພົບຄົນເຫັນເນາະ ເຮັດຕົກຫຼົ່ນ ຫຼືວ່າລືມໄວ້ອີ່ຫຍັງກໍຢ່າເນາະ ແຕ່ກໍຍັງມີເນາະ ຍັງມີບຸນວາດສະໜາທີ່ມາເຮັດເຫ້ຍເຮັດຫາຍຢູ່ປະເທດໄທເນາະ. ແລ້ວກໍເຈີຄົນທີ່ເຂົາມີນ້ຳໃຈ ແລ້ວກະບໍ່ເອົາຂອງຄົນອື່ນເນາະ. ປາດໂທ້ ພໍ່ແມ່ພີ່ນ້ອງເອີຍ ເວົ້າເລື່ອງທອງນີ້ເນາະ ຄົນຊຸມື້ນີ້ເຫັນວ່າບໍ່ມີເງິນ ບໍ່ມີຫຍັງອີ່ຫຼີ ບໍ່ມີປັນຍາຊື້ເດ້ທອງຄຳທຸກວັນນີ້. ທອງໄທຊ້ຳເນາະ ເປີເຊັນທອງນີ້ ປາດໂທ້ 99 ພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ ທອງໄທເນາະ. ຖ້າໄປເຮັດເຫ້ຍເຮັດຫາຍຢູ່ໝ່ອງອື່ນນີ້ ໄຫ້ຮ້ອງທ້ອງແຕກກໍບໍ່ໄດ້ເດ້ ພໍ່ແມ່ພີ່ນ້ອງເອີຍ. ດີນະມາເຮັດເຫ້ຍຢູ່ໄທເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ບ່າວພອນຈຶ່ງວ່ານ້ຳໃຈຄົນໄທນະ ສ່ຳໜຶ່ງສ່ຳໃດນີ້ ເຂົາບໍ່ເຮັດໃຫ້ຄົນອື່ນເນາະ ຄົນໄທນີ້. ຈະພໍຈັ່ງວ່າ ເພິ່ນນີ້ເຮັດຫຍັງນີ້ກະໄດ້ດິບໄດ້ດີເນາະ. ຄົນໄທນີ້ບ່າວພອນຍອມຮັບໄດ໋ເນາະ ໃນອາຊຽນເຮົານີ້ ນິໄສດີນີ້ອັນດັບຕົ້ນໆເລີຍເນາະທຸກຄົນເນາະ. ແລ້ວກໍຊ່ວຍເຫຼືອກັນນີ້ແຫຼະ ເຂົາບອກວ່າ ນ້ຳໃຈຄົນໄທເນາະ. ຍາມວິກົງວິກິດອີ່ຫຍັງກໍຢ່ານະ ເພິ່ນຊິຊ່ວຍເຫຼືອກັນດີເນາະ. ມີເລື່ອງທຸກຮ້ອນໃຈນີ້ ຄືບ່າວພອນນີ້ເນາະ ມາຢູ່ໄທນີ້ ມີຫຍັງນີ້ຂໍຄວາມຊ່ວຍເຫຼືອຈາກຄົນໄທນີ້ ເພິ່ນກໍຊິຊ່ວຍເຫຼືອເຮົາເນາະ ພໍ່ແມ່ພີ່ນ້ອງ. ອັນນີ້ຄືນ້ຳໃຈຄົນໄທເນາະ ທຸກຍາກລຳບາກຫຍັງນີ້ ເພິ່ນເບິ່ງ ຫຼືວ່າຂໍຄວາມຊ່ວຍເຫຼືອ ເພິ່ນກໍຊິໃສ່ໃຈເນາະ. ຖ້າຢູ່ຄືປະເທດອື່ນນີ້ຍາກໆເດ້ ພໍ່ແມ່ພີ່ນ້ອງເອີຍ. ມູນນິທິຫຍັງນີ້ກໍມີເບິດຢູ່ໄທນີ້ເນາະ. ນີ້ຄືປະເທດໄທເນາະ. ນັ້ນແຫຼະ ບ່າວພອນຈຶ່ງຢາກໄປຫຼິ້ນໄປທ່ຽວ ຢາກເບິ່ງໃຫ້ເບິດ ຢາກເຫັນເນາະທຸກຄົນເອີຍ. ບ່າວພອນກໍຊິຂໍໂອກາດ ຂໍເວລາເນາະ ເກັບປະສົບການ ຫຼືວ່າພັດທະນາໂຕເອງເນາະ. ບ່າວພອນຢາກເຫັນເບິດທຸກຊອກທຸກມຸມເນາະ ສະເພາະໃນກຸງເທບນີ້ກໍຄືກັນເນາະ ພໍ່ແມ່ພີ່ນ້ອງ. ຢາກເຫັນຢາກທ່ຽວໃຫ້ເບິດເນາະ. ບາງທີບ່າວພອນເຫັນຢູທູບເບີຄົນອື່ນນີ້ໄປທ່ຽວໝ່ອງອື່ນ ບ່າວພອນກໍຍັງບໍ່ເຫັນໄດ໋. ແຕ່ຈັກເຮັດແນວໃດ ບ່າວພອນຊິໄດ້ເຫັນ ກໍລົງມາລອບໜ້າພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າລອບນີ້ບ່າວພອນຂໍກັບໄປຕັ້ງເນື້ອຕັ້ງໂຕຢູ່ບ້ານກ່ອນເນາະ. ແລ້ວກະມີເງິນມີຄຳພຸ້ນແຫຼະ ບ່າວພອນກໍຊິລົງມາໃໝ່ເນາະ ກໍຊິລົງມາຫາເງິນຫາຫຍັງນຳເນາະທຸກຄົນ. ແລ້ວກໍຊິແບບເກັບປະສົບການເນາະ ແລ້ວກໍຊິໄປເລາະຫຼິ້ນເລາະຖ່າຍເນາະ. ບ່າວພອນກໍຂໍກັບບ້ານກ່ອນເນາະທຸກຄົນ. ບ່າວພອນຢາກເຫັນວັດອະລຸນງາມໆ ບ່າວພອນຍັງບໍ່ໄດ້ເຫັນເນາະ. ວັດພະແກ້ວ ບ່າວພອນກໍຍັງບໍ່ໄດ້ເຫັນ. ນີ້ລະ ລົງມາລອບໜ້າເນາະ ພໍ່ແມ່ພີ່ນ້ອງ. ບ່າວພອນຢາກເຫັນວັດພະແກ້ວແຮງອີ່ຫຼີເນາະ. ໄດ້ຍິນຂ່າວວ່າວັດພະແກ້ວໃຫຍ່ໆເນາະທຸກຄົນເນາະ. ບ່າວພອນກໍຢາກໄປເບິ່ງເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ລົງມາລອບໜ້າຄືຊິບໍ່ພາດດອກເນາະ. ແລ້ວກະລົງມາຫາການຫາງານນະ ເກັບເງິນຈັກນິດຈັກໜ້ອຍ ເພາະວ່າການເດີນທາງມັນກໍຕ້ອງໃຊ້ເງິນໃຊ້ຫຍັງເນາະ. ຖ້າຢາກໄປທ່ຽວທາງນອກ ທາງອີສອກອີສານ ຫຼືວ່າຊຽງໝອກຊຽງໃໝ່ນີ້ ກໍມັນກໍຕ້ອງໃຊ້ເງິນຄ່າເຊົ່າຄ່າຫຍັງເນາະທຸກຄົນ. ແຕ່ຖ້າບ່າວພອນມີໝູ່ ບ່າວພອນກໍຢາກເດີນທາງ ຢາກໄປແບບວ່າຄ່ອຍໆໄປເນາະທຸກຄົນເນາະ ທີ່ແບບມັນບໍ່ໃຊ້ຕົ້ນທຶນຫຼາຍເນາະ ເພາະວ່າເຮົາກໍບໍ່ມີລາຍໄດ້ຫຍັງຫຼາຍເນາະ. ບ່າວພອນກໍຢາກໄປເດ້ ຢາກໄປຄືແບບວ່າ ໄປແລ້ວກໍແບບ ສົມມຸດວ່າເຮົາໄປຂໍນອນໃນວັດໃນຫຍັງນີ້ ເຂົາເຈົ້າຊິໃຫ້ນອນບໍ່ເນາະ ພໍ່ແມ່ພີ່ນ້ອງ? ແບບວ່າໄປແບບວ່າຢູທູບເບີແບບເດີນສາຍນະທຸກຄົນເນາະ. ແບບວ່າໄປແລ້ວກໍຂໍແບບພັກເຊົາໃນວັດວາອາຮາມປະເທດໄທ ເພິ່ນກໍຊິໃຫ້ພັກບໍ່ເນາະ ພໍ່ແມ່ພີ່ນ້ອງ? ແລ້ວກໍແບບໄປຫາຖ່າຍທຳເນາະ ແລ້ວກໍແບບໄປເລື້ອຍໆນະ ໄປໃຫ້ມັນທົ່ວປະເທດໄທນີ້ເນາະທຸກຄົນເນາະ. ຖ້າບ່າວພອນເຮັດແນວນັ້ນກໍຊິໄດ້ບໍ່ເນາະ? ເພິ່ນຊິບໍ່ວ່າຫຍັງບໍ່ເນາະ? ແຕ່ຖ້າມີໝູ່ ຫຼືວ່າມີຄົນແບບຄູ່ຫູນີ້ ບ່າວພອນກໍຢາກໄປເດ້ ແບບໄປຖ່າຍເນາະ. ໄປຖ່າຍແບບວ່າໄປເລີຍບໍ່ ໄປຖ່າຍທົ່ວເບິດ ແລ້ວກໍກັບມາກຸງເທບ ແລ້ວກໍໄປຈັງຫວັດນັ້ນຈັງຫວັດນີ້ນະ. ຢ່າງເຊັ່ນວ່ານະຄອນປະຖົມບໍ່ ກໍໄປທົ່ວເບິດ ຄ່ອຍໆໄປເນາະ ໄປຊ້າໆ ແບບວ່າບໍ່ຕ້ອງໃຊ້ຕົ້ນທຶນຫຼາຍເນາະ ເພາະວ່າເຮົາກໍບໍ່ມີຕົ້ນທຶນຫຼາຍເນາະ ພໍ່ແມ່ພີ່ນ້ອງ ເຮົາບໍ່ມີລາຍໄດ້ຫຼາຍນະ. ຖ້າເຮັດແບບນັ້ນມັນຊິໄດ້ບໍ່ເນາະ ພໍ່ແມ່ພີ່ນ້ອງ? ນັ້ນແຫຼະ ບ່າວພອນກະກັບບ້ານ ຫຼືວ່າລົງມາກະຫາແບບວ່າລາຍໄດ້ ຫຼືວ່າພັດທະນາຕົວເອງກ່ອນເນາະ ພໍ່ແມ່ພີ່ນ້ອງ. ບ່າວພອນມັກແຮງເນາະ ສາຍແບບວ່າອິດສະຫຼະ ຫຼືວ່າທ່ອງທ່ຽວ ແບບວ່າເພື່ອເປີດຫູເປີດຕາເນາະ ບ່າວພອນມັກແຮງເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ຄລິບນີ້ກໍຈົບເປັນພຽງເທົ່ານີ້ແຫຼະເນາະ ພໍ່ແມ່ພີ່ນ້ອງ. ແນວໃດກໍບ່າວພອນບໍ່ຄ່ອຍລົງຄລິບ ກໍຂໍໂທດຂໍອະໄພ ແລ້ວກໍຢ່າລືມບ່າວພອນເດີເນາະ ພໍ່ແມ່ພີ່ນ້ອງ.